ວັນທີ 6 ມິຖຸນາ 2026 ນີ້ ທີ່ເມືອງວັງວຽງ ແຂວງວຽງຈັນ, ກະຊວງປ້ອງກັນປະເທດ ຮ່ວມກັບລັດວິສາຫະກິດລາວເອເຊຍໂທລະຄົມ ຈັດພິທີເປີດບໍລິການສະໜາມກອບລາວເອເຊຍວັງວຽງກອບຄັບຢ່າງເປັນທາງການ ແລະ ຮ່ວມກັນສ້າງຂະບວນການປູກຕົ້ນໄມ້ ເພື່ອສະເຫຼີມສະຫຼອງວັນເດັກນ້ອຍສາກົນຄົບຮອບ 102 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ. ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນໂທ ວົງສອນ ອິນປານພິມ ຄະນະເລຂາທິການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ມີສະຫາຍ ພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ໂດຍມີບັນດາສະຫາຍຄະນະນຳພັກລັດ, ຄະນະນຳກະຊວງປ້ອງກັນປະເທດ, ການນຳແຂວງ, ອົງການປົກຄອງເມືອງວັງວຽງ, ຄະນະອຳນວຍການ, ພະນັກງານລັດວິສາຫະກິດລາວເອເຊຍ, ບໍລິສັດສະຕາໂທລະຄົມ ແລະ ພໍ່ແມ່ປະຊາຊົນຊາວເມືອງວັງວຽງເຂົ້າຮ່ວມ. ສະຫາຍ ພົນໂທ ສາຍໃຈ ກົມມະສິດ ໄດ້ກ່າວເປີດພິທີວ່າ, ສະໜາມກອບແຫ່ງນີ້ບໍ່ພຽງແຕ່ເປັນສະຖານທີ່ຮອງຮັບນັກທ່ອງທ່ຽວ ແລະ ນັກກິລາກອບທັງພາຍໃນ ແລະ ຕ່າງປະເທດເທົ່ານັ້ນ, ແຕ່ຍັງເປັນໂຄງການທີ່ຕິດພັນກັບການພັດທະນາເສດຖະກິດສັງຄົມ ແລະ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຊິ່ງໂຄງການນີ້ໄດ້ສ້າງອາຊີບທີ່ໝັ້ນຄົງ ແລະ ຫຼຸດຜ່ອນຄວາມທຸກຍາກໃຫ້ແກ່ປະຊາຊົນທ້ອງຖິ່ນ, ທັງໄດ້ພັດທະນາພື້ນຖານໂຄງລ່າງ ເປັນຕົ້ນແມ່ນການສ້າງເສັ້ນທາງ ແລະ ຂົວຂ້າມນ້ຳຊອງ ຜ່ານບ້ານຂັນໝາກ, ຊ່ວຍໃຫ້ປະຊາຊົນສາມາດສັນຈອນ ແລະ ຄ້າຂາຍໄດ້ສະດວກທັງສອງລະດູ. ນອກຈາກນີ້, ຍັງເປັນການເພີ່ມພື້ນທີ່ຕົ້ນໄມ້ສີຂຽວແບບຍືນຍົງ ໃຫ້ກາຍເປັນຕົວແບບໃນການປົກປັກຮັກສາສິ່ງແວດລ້ອມຕາມທິດທາງຂອງລັດຖະບານ, ພ້ອມທັງໄດ້ຮຽກຮ້ອງໃຫ້ພາກສ່ວນຄຸ້ມຄອງຕ້ອງຍົກສູງຄວາມຮັບຜິດຊອບ, ບົວລະບັດຮັກສາ ແລະ ບໍລິຫານຈັດການພື້ນຖານໂຄງລ່າງຂອງສະໜາມກອບໃຫ້ມີປະສິດທິພາບສູງສຸດ, ເພື່ອໃຫ້ສາມາດນຳໃຊ້ໄດ້ຍາວນານ ແລະ ບໍລິການລູກຄ້າໄດ້ຢ່າງທົ່ວເຖິງ. ໂຄງການສະໜາມກອບລາວເອເຊຍວັງວຽງກອບຄັບ ຕັ້ງຢູ່ບ້ານຂັນໝາກ, ເມືອງວັງວຽງ, ຫ່າງຈາກສະຖານີທາງດ່ວນວັງວຽງ 6.6 ກິໂລແມັດ. ເລີ່ມກໍ່ສ້າງແຕ່ວັນທີ 25 ທັນວາ 2023 ໂດຍແມ່ນບໍລິສັດຂອງລາວ 100 ສ່ວນ 100 ຮັບເໝົາໂດຍກຸ່ມບໍລິສັດ EPL ຈຳກັດຜູ້ດຽວ ແລະ ມີບໍລິສັດ Archinia Associates ຈຳກັດເປັນທີ່ປຶກສາ. ໂຄງການມີເນື້ອທີ່ທັງໝົດ 90 ເຮັກຕາ, ໃນນີ້ 67 ສ່ວນຮ້ອຍແມ່ນສະໜາມກອບ 18 ຂຸມ ປະເພດສະໜາມພູເຂົາ, ມີທັດສະນີຍະພາບສວຍງາມ ແລະ ອີກ 33 ສ່ວນຮ້ອຍແມ່ນສິ່ງອຳນວຍຄວາມສະດວກຄົບວົງຈອນ ເປັນຕົ້ນແມ່ນ ຄລັບເຮົາສ໌ ໂຮງແຮມ, ຣີສອດ ແລະ ຮ້ານອາຫານ. ໃນພິທີໄດ້ມີການຈັດກິດຈະກຳແຂ່ງຂັນກິລາກອບຊິງຂັນສະຫາຍ ພົນເອກ ຄຳລ້ຽງ ອຸທະໄກສອນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ເພື່ອເປັນການຮັດແໜ້ນຄວາມສາມັກຄີລະຫວ່າງກອງກຳລັງຫຼວງ ແລະ ກຳລັງທ້ອງຖິ່ນໃຫ້ແໜ້ນແຟ້ນຍິ່ງໆຂຶ້ນ.